ທົນກະແສບໍ່ໄຫວ ຈຶ່ງຕ້ອງເຮັດກິນເອງຈ້າທຸກຄົນ. ມັນເລື່ອນໄປທາງໃດກໍເຫັນແຕ່ເຂົາເອົາລົງວ່າເຂົ້າຊອຍພັນທຸກຄົນ, ມັນຕິດເທຣນ ກໍຄືແບບຕິດກະແສແຮງຊ່ວງນີ້ ແລະ ຄລິບທີ່ແລ້ວທີ່ວັນເອົາລົງກໍຄືວັນກິນຈາກສູດຕົ້ນຕຳລັບເພິ່ນມາເລີຍເນາະ, ແຕ່ວ່າຮອບນີ້ກໍຄືວັນຊິເຮັດກິນເອງຈ້າ. ບອກເລີຍວ່າເຂົ້າຊອຍເປັນອີ່ຫຍັງທີ່ວັນມັກແຮງຈ້າ. ຂັ້ນຕອນແລກກໍຄືຕ້ອງເອົາກະທຽມໄປຕຳ ແລ້ວກໍເອົາມາຈຽວແບບນີ້ໃຫ້ມັນອອກເຫຼືອງໆ, ຢ່າເຮັດໃຫ້ມັນໄໝ້ເດີທຸກຄົນ, ດຽວລົດຊາດຈະປ່ຽນ. ຫຼັງຈາກທີ່ຈຽວກະທຽມໄດ້ທີ່ແລ້ວ ເຮົາກໍເອົາຖົ່ວເນົ່າມາຜັດໃສ່ຈັ່ງຊີ້ເນາະ, ພໍຫອມໆໜ້ອຍໜຶ່ງ. ເຮົາກໍເອົາຊີ້ນບົດທີ່ເຮົາຊື້ມາຈາກຕະຫຼາດເຄິ່ງໂລຫັ້ນນະທຸກຄົນ, ມື້ນີ້ຊິກິນໃຫ້ມັນຈຸກໆເລີຍເນາະ, ທັງເຄິ່ງໂລພຸ້ນນະ ມາຜັດໆໆ. ຫຼັງຈາກນັ້ນເຮົາກໍຄ່ອຍໆເຕີມນ້ຳ ແລ້ວກໍຄົນໆ ຄົນເລໆໄປແບບນີ້ເນາະ ຈົນກວ່າມັນຈະແຕກອອກຈາກກັນເນາະທຸກຄົນ. ປົກກະຕິທີ່ວັນເຮັດນ້ຳໜ້າເຂົ້າຊອຍ ຫຼືວ່ານ້ຳຂົ້ວນີ້ນະ ວັນຈະເຕີມນ້ຳໃຫ້ມັນລະລາຍ, ແຕ່ຮອບນີ້ວັນຈະເຮັດແບບພັນເນາະ, ວັນຊິໃສ່ນ້ຳພຽງແຕ່ໜ້ອຍໜຶ່ງ ພໍໃຫ້ມັນຖ້ວມ ຫຼືວ່າພໍໃຫ້ມັນຄິດວ່າມັນຈະສຸກຫັ້ນນະເນາະ, ຄິດວ່າຊີ້ນບົດຈະສຸກຫັ້ນນະກໍພໍເນາະ. ແລ້ວວັນກະເຕີມໝາກເຜັດປຽກໃສ່ເນາະ, ໂຕນີ້ເນາະ ເຜັດແດງ ຫຼື ເຜັດປຽກນັ້ນນະ ໃສ່ເນາະ. ສ່ວນຂັ້ນຕອນໝາກເຜັດນີ້ກໍຄືໃຜມັກແດງຫຼາຍກໍໃສ່ຫຼາຍ, ໃຜມັກແດງໜ້ອຍກໍໃສ່ໜ້ອຍເນາະ. ສ່ວນວັນກໍຈະໃສ່ປະມານນີ້ເນາະ, ວັນມັກປານກາງເນາະທຸກຄົນເນາະ. ຫຼັງຈາກນັ້ນວັນກໍຊິຄົນໆໃຫ້ມັນເຂົ້າກັນເນາະ, ທັງໝາກເຜັດປຽກ ແລ້ວກໍຊີ້ນບົດນີ້ໃຫ້ມັນເຂົ້າໆກັນ. ຫຼັງຈາກນັ້ນວັນກໍຊິເຕີມແປ້ງນົວກັບນ້ຳຕານລົງໄປ, ເພາະວ່າສູດນີ້ກໍຄືວັນຊິພັນຫັ້ນນະ, ວັນຊິບໍ່ໃສ່ແບບວ່ານ້ຳໃຫ້ມັນຫຼາຍເນາະ, ແລ້ວວັນກໍຊິປິດຝາໝໍ້ໄວ້ຈົນກວ່າແບບວ່າມັນຈະສຸກ ຫຼືວ່ານ້ຳມັນຈະແຫ້ງພຸ້ນນະທຸກຄົນ. ນີ້ ຈົນກວ່າມັນຈະໄດ້ປະມານນີ້ເນາະ. ນີ້ກໍເສັດເປັນທີ່ລຽບຮ້ອຍແລ້ວ ພ້ອມເສີບຈ້າ. ໜ້າຕາເປັນຈັ່ງໃດແດ່ເນາະທຸກຄົນ? ຄືໜ້າກິນບໍ່ຈ້າເນາະ? ສູດນີ້ກໍຄືກັອບປີ້ມາຈາກຕົ້ນສະບັບຫຼວງນ້ຳທາເດີ, ເພາະວ່າວັນຊິມລົດຊາດແລ້ວວັນກໍມາຕົບແຕ່ງເອງເນາະ, ອາດຈະບໍ່ຄື 100% ແຕ່ກະມີຄວາມຄ້າຍຢູ່ໜ້ອຍໜຶ່ງເນາະ, ເພາະວ່າປົກກະຕິວັນກໍເຮັດນ້ຳໜ້າເຂົ້າຊອຍກິນເອງເນາະ, ແຕ່ວ່າວັນໄດ້ຊິມຂອງເຂົາເຈົ້າແລ້ວວັນກໍຮູ້ວ່າ ອໍ ໜ້າຈະປັບບ່ອນນີ້ບ່ອນນີ້ເນາະ. ໜ້າເຂົ້າຊອຍ ຫຼືວ່ານ້ຳຂົ້ວຂອງເຮົາກໍເສັດເປັນທີ່ລຽບຮ້ອຍຈ້າ, ຕັກໃສ່ຖ້ວຍໄວ້ກ່ອນພ້ອມເສີບເນາະ. ຂະໜາດຕອນວັນພາກນີ້ວັນຍັງກືນນ້ຳລາຍແລ້ວທຸກຄົນເນາະ, ວັນຕ້ອງໄດ້ເຮັດກິນອີກເນາະ, ວັນຕ້ອງໄດ້ເຮັດກິນອີກ ເພາະວ່າວັນຫັ້ນນະມັກແຮງເນາະທຸກຄົນ, ແລ້ວວັນກໍເປັນຄົນທີ່ມັກພັນເຂົ້າຊອຍ ມັກກິນເຂົ້າຊອຍຢູ່ແລ້ວຫັ້ນນະເນາະ. ໃສ່ຖາດນ້ອຍມັນບໍ່ສະໃຈທຸກຄົນ, ມັນຈະມາໃສ່ຖາດໃຫຍ່ ເພາະວ່າຫຍັງ ມັນຫຼາຍຄົນກິນເນາະ, ດຽວມັນຈະກີດກັນ ແລ້ວກະບ່ອນວາງອັນນັ້ນມັນບໍ່ພໍເນາະທຸກຄົນ. ມາໄປຈວດກັນເລີຍຈ້າ. ມາທຸກຄົນ, ຊ່ວງນີ້ກໍຄືແບບທົນກະແສ ແມ່ນຫຍັງກໍ ເຂົ້າຊອຍພັນຫຼວງນ້ຳທາບໍ່ໄດ້. ມື້ນີ້ເນາະ ວັນຊິມາເຮັດສູດບໍ່ແກ້ວ, ອັນນີ້ກໍຄືເຂົ້າຊອຍສູດບໍ່ແກ້ວເດີເນາະ. ມື້ນັ້ນສັ່ງແລ້ວ ຂອງຫຼວງນ້ຳທາກິນແຊບແທ້ທຸກຄົນ. ອັດປະຕູເດ້. ແລ້ວກໍມື້ນີ້ເນາະ ເຂົ້າຊອຍພັນແຂວງບໍ່ແກ້ວ. ມາ ເລີ່ມເລີຍເນາະ. ກິນເຂົ້າຊອຍພັນ. ນີ້ແມ່ນຫຍັງ? ໝາຍພະລັງຄືນີ້ ຂອງໂຕເນາະ ຂອງນາວເນາະ. ກະໂຕເອົາຈານມາແມ່ ມາຮອງ ເອົາມາໃຫ້ເຜື່ອເພິ່ນກັບດຸນເດ້. ທຸກຄົນ ອັນນີ້ວັນປຸງພິເສດເດີ, ໃສ່ອັນໝາກນາວ ແລ້ວກໍໃສ່ໝາກເຜັດ ນ້ຳປາເພີ່ມເນາະ. ອັນນີ້ກໍຄືສູດທີ່ວັນເຮັດແບບມັນພັນແຊບເລີຍ, ແຕ່ວ່າວັນຢາກກິນລົດຊາດແບບເຜັດໜ້ອຍໜຶ່ງເນາະ, ວັນກໍເລີຍປຸງເພີ່ມ. ນັ່ງທາງນີ້ເລີຍຈ້ະ. ໄປປຸງເລີຍຂອງໂຕ. ນາວມີ? ມີ. ລົດຊາດໃຜລົດຊາດມັນເນາະ, ເຮົາປຸງກໍວ່າບໍ່ແຊບ. ຫາເບິ່ງຕຳລາແຊບເລີຍ. ແຊບເນາະ. ໝາກເຜັດນີ້ໜ່ວຍໃຫຍ່ໂພດ, ແຕ່ອັນນີ້ມັນປຸງເຜັດແລ້ວເດີ. ໜ້າໄມ້ບໍ່ເຜັດເປື້ອນ. ແຕ່ອັນກິນເຜັດປານເອີຄອນ. ເຂົ້າຊອຍລາວແຊບກໍ ເຂົ້າຊອຍລາວອອກຫວານ. ແຊບປະ? ກໍບໍ່ຂໍຈ້ະ. ມາ ມັນຈັບອັນນັ້ນດູເນາະ, ຈັບເອົາມາໄວ້ທາງໜ້າກໍໄດ້. ຖ້າບໍ່ຜັດ ອັນນີ້ອອກເຜັດ. ເຮົາບໍ່ມີໃຜກິນໝາກເຜັດເນາະ. ເອົາອີ່ອຳເນາະ. ຫຶ? ດູຊິ ດູຊິທຸກຄົນ. ນີ້ໝາກເຜັດຢູ່ນີ້ ນີ້ຄົນ. ໄດ້ລອງກໍກິນ. ນີ້ນະ ຕັກໃສ່ນີ້ ກິນກັບອັນນີ້ນີ້ ອັນນີ້ເຜັດແລ້ວ. ອັນນີ້ປຸງສຳລັບຄົນມັກເຄັມ. ເອື້ອຍຄອນຫັ້ນນະ ກິນນຳຈັ່ງແຊບເນາະ. ໂຕມັກເບິ່ງອະ ຊ່ວງນີ້ເທຣນເຂົ້າຊອຍມາແຮງເນາະ. ເລື່ອນເຟສທາງໃດກໍເຫັນແຕ່ເຂົ້າຊອຍ ກະວ່າຢາກກິນເຂົ້າຊອຍພັນ. ເປັນຫຍັງຢູ່ໆມັນຄືວ່າດັງຂຶ້ນມາເນາະ? ເອົ້າ ບ້ານມັນຈະບູມເນາະ ລາວກໍຕັ້ງໃຈແບບວ່າກິນຢູ່ໃນກ່ອງ ຢູ່ໃນອັນຕູ້ອັນນັ້ນ ຢູ່ນອກ ຢູ່ນອກ. ມື້ນັ້ນເອື້ອຍລືມບອກຕົວ ຄືມັນຊື້ແນວມາຫັ້ນນະ ແຊບ ແນວມາ ແນວເມືອງວຽງເລີຍ. ຜັກຫອມ. ເອົາສຸກເລີຍນະ. ເອົາສຸກນະ ເອົາເຫຼືອງມາ. ເຂົ້າຊອຍຫຼວງນ້ຳທາມັນກໍແຊບແທ້. ແຊບ ແຕ່ວ່າສູດ ບໍ່ຢາກໄປເນາະ. ໝົດເງິນຫຼາຍຫັ້ນ ປີນີ້. ເຫັນເອື້ອຍບໍ່? ເຫັນ. ເຂົາຈະກໍໄປ ຫັ້ນແຫຼະ ເອົາເຄື່ອງມາສາມອັນ. ໂອ້ຍ ອີ່ມລະ. ໄປ ຮະ ເອີຍ ລະອຸ້ມເລີຍມາ. ຝາກກົດໄລ ກົດແຊ ກົດຕິດຕາມຄລິບວັນແດ່ເດີ. ຕໍ່ໄປວັນຈະກິນຫຍັງ ມາຕິດຕາມກັນ.